ເກມສາມສີເພື່ອການສື່ສານ ເປັນເກມສ້າງສັນບັນຍາກາດເພື່ອການຜ່ອນຄາຍ ທີ່ທຸກຄົນກໍສາມາດເຂົ້າຮ່ວມໄດ້. ເກມນີ້ຈະຕ້ອງໃຊ້ທັກສະໃນການຈົດຈຳ ໂດຍການສ້າງລະຫັດແທນສາມສີດ້ວຍທ່າທາງການໃຊ້ສີໜ້າ ຫຼື ຮ່າງກາຍກໍໄດ້ ເພື່ອສື່ສານກັນໃນທີມ. ອຸປະກອນທີ່ຄູຝຶກໃຊ້ໃນການຫຼິ້ນເກມປະກອບມີ ໜຶ່ງ ເຈ້ຍສາມສີ, ຄູຝຶກສາມາດໃຊ້ສີໃດກໍໄດ້ຕາມຄວາມຕ້ອງການ. ສອງ ກະດານ ຫຼື ເຈ້ຍທີ່ສາມາດຂຽນຄຳຕອບໄດ້. ສາມ ບິກ ຫຼື ມາກເກີ. ກະຕິກາເກມ, ເກມນີ້ຈະໃຊ້ຈຳນວນຜູ້ຫຼິ້ນ 2 ຫາ 3 ກຸ່ມ. ເວລາທີ່ໃຊ້ໃນການຫຼິ້ນເກມ 20 ຫາ 30 ນາທີ. ສະຖານທີ່ທີ່ໃຊ້ໃນການຫຼິ້ນເກມເໝາະສຳລັບພື້ນທີ່ກວ້າງ ຫຼື ເປັນຫ້ອງໂລ່ງ. ເກມນີ້ຈະຫຼິ້ນຢູ່ສອງຮອບ. ຮອບທີໜຶ່ງ ສາມາດໃຊ້ທຸກສ່ວນຂອງຮ່າງກາຍໃນການສ້າງລະຫັດໄດ້. ຮອບທີສອງ ຈະກຳນົດໃຫ້ໃຊ້ສະເພາະສ່ວນໃບໜ້າໃນການສ້າງລະຫັດເທົ່ານັ້ນ. ຕໍ່ໄປມາເຂົ້າສູ່ວິທີການຫຼິ້ນເກມ. ໜຶ່ງ ໃຫ້ຄູຝຶກແບ່ງຜູ້ເຂົ້າຮ່ວມອອກເປັນ 2 ຫາ 3 ທີມ. ສອງ ແຕ່ລະທີມຕ້ອງສ້າງລະຫັດທ່າທາງແທນໃຫ້ສາມສີ ເພື່ອສື່ສານໃຫ້ເຂົ້າໃຈຕົງກັນ. ຕົວຢ່າງ, ເກມນີ້ຈະໃຊ້ສີແດງ, ຂຽວ, ເຫຼືອງ. ສີແດງແທນໃຫ້ການຕົບມື, ສີຂຽວແທນໃຫ້ການເກົາ ແລະ ສີເຫຼືອງແທນໃຫ້ການໂດດ. ສາມ ເມື່ອແຕ່ລະທີມສ້າງລະຫັດສຳເລັດແລ້ວ, ຕໍ່ໄປໃຫ້ແຕ່ລະທີມຈັດລຽງແຖວ ແລ້ວປຶກສາກັນວ່າໃຜຈະຢູ່ທ້າຍແຖວເພື່ອຮັບເອົາໂຈດ ແລະ ໃຜຈະຢູ່ຫົວແຖວເພື່ອຂຽນຄຳຕອບອອກມາ. ສີ່ ຫຼັງຈາກນັ້ນ ໃຫ້ຄູຝຶກສ້າງໂຈດສາມສີສະຫຼັບກັນແບບໃດກໍໄດ້ ເພື່ອໃຫ້ຄົນທີ່ຢູ່ທ້າຍແຖວຂອງແຕ່ລະທີມເບິ່ງ. ໝາຍເຫດ, ຄູຝຶກສາມາດໃຫ້ໂຈດສີແຕ່ລະທີມຄືກັນ ຫຼື ແຕກຕ່າງກັນກໍໄດ້. ຫ້າ ຜູ້ທີ່ຢູ່ທ້າຍແຖວຫຼັງຈາກໄດ້ຮັບໂຈດສີມາແລ້ວ ຈະຕ້ອງບອກຕໍ່ກັນແບບນີ້ໄປເລື້ອຍໆ ຈົນສຸດແຖວ ແລະ ຜູ້ສຸດທ້າຍຈະເປັນຄົນຂຽນໂຈດສີທີ່ໄດ້ຮັບອອກມາໃສ່ກະດານ ຫຼື ເຈ້ຍທີ່ຄູຝຶກກຽມໄວ້. ເກມນີ້ທີມໃດໃຊ້ເວລາໄວທີ່ສຸດ ພ້ອມທັງຂຽນລຳດັບຄຳຕອບຖືກຕ້ອງຕາມໂຈດທີ່ໄດ້ຮັບມາ ຈຶ່ງຈະຖືວ່າເປັນຜູ້ຊະນະ. ຫົກ ວິທີຫຼິ້ນເກມຮອບທີສອງ ກໍຈະໃຫ້ຜູ້ເຂົ້າຮ່ວມຫຼິ້ນແບບເກົ່າ, ແຕ່ກະຕິກາຮອບນີ້ແມ່ນຈະກຳນົດໃຫ້ໃຊ້ສະເພາະສ່ວນໃບໜ້າໃນການສ້າງລະຫັດເທົ່ານັ້ນ. ຂໍ້ຄວນລະວັງ, ເກມນີ້ຜູ້ພິການທາງສາຍຕາອາດຈະໄດ້ເພີ່ມການສື່ສານເປັນສຽງ ຫຼື ມີຜູ້ຊ່ວຍໃນການຫຼິ້ນ.